That God let us ຍັງມີຊີວິດຢູ່ still alive. ຂອງມື້ນີ້ For today, ເຮົາຈະເວົ້າກ່ຽວກັບວ່າພະເຢຊູຄຣິດຊົງພະຊົນຢູ່. We're going to talk about Jesus is alive. ຂອບໃຈ ແລະ ຂອບຄຸນພະເຈົ້າສຳລັບເວລາ ແລະ ໂອກາດທີ່ພີ່ນ້ອງ We thank God and thank you for opportunity today. ໄດ້ມາ ສັນລະເສີນພະເຈົ້າ That we can come and celebrate and praise the Lord. ເພາະພະເຈົ້າຂອງພວກເຮົາ Because our God ມີໄຊຊະນະເໜືອທຸກຢ່າງ has victory over all things. ເໜືອຜີມານຊາຕານ Over Satan. ເໜືອຄວາມຕາຍ Over death. ພະເຈົ້າຂອງພວກເຮົາໄດ້ຮັບໄຊຊະນະ. Our God is a victory. ເປັນຫຍັງພະເຈົ້າຂອງພວກເຮົາຈຶ່ງໄດ້ຮັບໄຊຊະນະ? Why is our God is victory? ພະເຈົ້າຕໍ່ສູ້ໃຫ້ກັບພວກເຮົາ. God fought for us. ພະເຈົ້າຢາກໃຫ້ພວກເຮົາເປັນຂອງພະອົງ. God want us to be His. ໃນພະຄຳຂອງພະເຈົ້າກໍໄດ້ເຕືອນພວກເຮົາ. In His scripture have warned us this also. ກ່ອນທີ່ເຮົາຈະເຂົ້າໃນພະຄຳຂອງພະເຈົ້າ Before we go into God's word, ໃຫ້ພວກເຮົາໄດ້ຢືນຂຶ້ນ. Let us all stand up. ແລະ ກ່າວຕາມຫຼັງພວກຂ້າ. And repeat after me. ຍົກພະຄຳພີຂອງພີ່ນ້ອງຂຶ້ນ. Raise up your Bible. ນີ້ແມ່ນປຶ້ມພະຄຳພີຂອງຂ້ານ້ອຍ. ນີ້ແມ່ນປຶ້ມພະຄຳພີຂອງຂ້ານ້ອຍ. ຂ້ານ້ອຍເຊື່ອວ່າ ຂ້ານ້ອຍເຊື່ອວ່າ ພະຄຳພີທຸກຕອນ ພະຄຳພີທຸກຕອນ ໄດ້ຮັບການຊົງດົນໃຈຈາກພະເຈົ້າ ໄດ້ຮັບການຊົງດົນໃຈຈາກພະເຈົ້າ ແລະ ເປັນປະໂຫຍດໃນການສອນ ແລະ ເປັນປະໂຫຍດໃນການສອນ ການກ່າວຕັກເຕືອນວ່າກ່າວ ການກ່າວຕັກເຕືອນວ່າກ່າວ ການປັບປຸງແກ້ໄຂໃຫ້ຖືກຕ້ອງ ການປັບປຸງແກ້ໄຂໃຫ້ຖືກຕ້ອງ ແລະ ການອົບຮົມໃນທາງຊອບທຳ ແລະ ການອົບຮົມໃນທາງຊອບທຳ ເພື່ອຄົນຂອງພະເຈົ້າ ເພື່ອຄົນຂອງພະເຈົ້າ ຈະບັນລຸຜົນສຳເລັດ ຈະບັນລຸຜົນສຳເລັດ ແລະ ຈັດຕຽມໄວ້ພ້ອມ ແລະ ຈັດຕຽມໄວ້ພ້ອມ ສຳລັບການດີທຸກຢ່າງ ສຳລັບການດີທຸກຢ່າງ ເພາະວ່າ ເພາະວ່າ ພະຄຳຂອງພະເຈົ້າ ພະຄຳຂອງພະເຈົ້າ ປະກອບດ້ວຍຊີວິດ ແລະ ລິດເດດ ປະກອບດ້ວຍຊີວິດ ແລະ ລິດເດດ ຄົມກວ່າດາບສອງຄົມທຸກດວງ ຄົມກວ່າດາບສອງຄົມທຸກດວງ ແທງຊອດເຖິງຈິດໃຈ ແລະ ວິນຍານ ແທງຊອດເຖິງຈິດໃຈ ແລະ ວິນຍານ ຕະຫຼອດທັງຂໍ້ກະດູກ ຕະຫຼອດທັງຂໍ້ກະດູກ ແລະ ໄຂໃນກະດູກຕິດຕໍ່ກັນ ແລະ ໄຂໃນກະດູກຕິດຕໍ່ກັນ ແລະ ຈຶ່ງສັງເກດຮູ້ຄວາມຄິດ ແລະ ຈຶ່ງສັງເກດຮູ້ຄວາມຄິດ ແລະ ຄວາມມຸ່ງໝາຍໃນໃຈໄດ້ ແລະ ຄວາມມຸ່ງໝາຍໃນໃຈໄດ້ ຂອບຄຸນພະອົງເຈົ້າ ຂອບຄຸນພະອົງເຈົ້າ ໃນເວລານີ້ ໃນເວລານີ້ ຂໍພະວິນຍານບໍລິສຸດ ຂໍພະວິນຍານບໍລິສຸດ ຢູ່ທ່າມກາງພວກຂ້ານ້ອຍ ຢູ່ທ່າມກາງພວກຂ້ານ້ອຍ ເຄື່ອນໄຫວໃນຈິດໃຈຂອງພວກຂ້ານ້ອຍ ເຄື່ອນໄຫວໃນຈິດໃຈຂອງພວກຂ້ານ້ອຍ ຖ້າຫາກມີອັນໃດສິ່ງໃດ ຖ້າຫາກມີອັນໃດສິ່ງໃດ ທີ່ກີດກັ້ນ ແລະ ຂັດຂວາງ ທີ່ກີດກັ້ນ ແລະ ຂັດຂວາງ ພະຄຳຂອງພະອົງ ພະຄຳຂອງພະອົງ ຂໍພະວິນຍານບໍລິສຸດຊົງກຳຈັດອອກໄປ ຂໍພະວິນຍານບໍລິສຸດຊົງກຳຈັດອອກໄປ ດ້ວຍລິດອຳນາດ ດ້ວຍລິດອຳນາດ ແຫ່ງພະວິນຍານບໍລິສຸດ ແຫ່ງພະວິນຍານບໍລິສຸດ ໃນພະນາມພະມະຫາເຢຊູຄຣິດເຈົ້າ ໃນພະນາມພະມະຫາເຢຊູຄຣິດເຈົ້າ ໃຫ້ທຸກຄົນໄດ້ເວົ້າອາເມນ. ອາເມນ. ເຊີນພີ່ນ້ອງນັ່ງລົງ. You may be seated. ເພາະວ່າເພງຫຼາຍໆເພງທີ່ເຮົາໄດ້ຮ້ອງຮ່ວມກັນ Many songs we have sing together ກ່ຽວກັບພະເຢຊູຄຣິດ about Jesus ທີ່ພະອົງຍັງມີຊີວິດຢູ່ that he is alive. ເພາະໂລກທັງຫຼາຍ All the world ເຂົາຄິດວ່າ they think ການຕາຍຂອງພະເຢຊູເປັນການຈົບແລ້ວ Jesus death is the end. ບໍ່ເປັນໄປຕາມສິ່ງທີ່ເຂົາຄິດ Not going according to their thinking. ຄວາມຫວັງ ແລະ ເປົ້າໝາຍຂອງເຂົາ Their purpose and their hope ບໍ່ໄດ້ສຳເລັດເລີຍ is not complete ຈົນເຖິງທຸກວັນນີ້ until nowadays. ຜູ້ທີ່ເຮັດໄດ້ສຳເລັດຄືພະເຢຊູຄຣິດ Those who do make this thing complete is Jesus. ນັ້ນທີ່ພວກເຮົາໄດ້ຍິນໄດ້ຟັງນຳກັນຕໍ່ໄປ That's why this thing we were here together. ວ່າພະເຢຊູຄຣິດຊົງພະຊົນຢູ່ That Jesus is alive. ພະເຢຊູຄຣິດຊົງມີຊີວິດຢູ່ Jesus still living. ພະເຢຊູຄຣິດຢູ່ທ່າມກາງພວກເຮົາ Jesus is among us. ເຄື່ອນໄຫວໃນຈິດໃຈຂອງພວກເຮົາ Moving in our hearts and ນຳພາພວກເຮົາ. Leading us. ພະອົງບໍ່ໄດ້ຕາຍ ພີ່ນ້ອງ. Jesus is not dead. ເພາະພະອົງໄດ້ຊົງກ່າວເລື່ອງລາວນີ້ໄວ້ກ່ອນແລ້ວ. Because they have been foretold before. ພະອົງເທດ, ພະອົງເທດສະໜາ, ພະອົງສອນ. He preaching and teaching. ບອກກັບຜູ້ທີ່ຕິດຕາມເພິ່ນ. To his follower. ບໍ່ແມ່ນເທື່ອດຽວ. It's not just one time. ຫຼາຍເທື່ອ. Many times. ເພິ່ນບອກວ່າເພິ່ນຈະຖືກພວກຄົນບາບທັງຫຼາຍ. Said that all the sinner will make him. ຈະຂ້າເພິ່ນ, ຈະເອົາເພິ່ນໄປຕຶງໄວ້ທີ່ໄມ້ກາງເຂນ. Will arrest him and put him, crucify him. ເພິ່ນບອກວ່າ ໃນວັນທີສາມແລ້ວເຮົາຈະເປັນຄືນມາ. And at the third day I will be resurrected. ໃນມື້ນີ້ Today. ພວກເຮົາຈະໄດ້ຍິນໄດ້ຟັງນຳກັນ. We will hear together. ສຶກສານຳກັນ. Study together. ພິຈາລະນານຳກັນ. And emphasize together. ເປັນຫຍັງເຮົາຈຶ່ງຮູ້ວ່າພະເຢຊູຊົງພະຊົນຢູ່? Why do we know that Jesus is still alive? ເພາະເຮົາມີຫຼັກຖານ. Because we have proof. ຫຼັກຖານທີໜຶ່ງຄື The first proof is ອຸໂມງເປີດ ຫຼືວ່າອຸໂມງເປົ່າວ່າງ. The first proof is the tomb is empty. ເພາະໃນມື້ນີ້ຫັ້ນ ພວກເຮົາຈະເປັນພວກນາງທີ່ຈະໄປອຸໂມງ. Today we are like those lady going to the tomb. Hallelujah. ບາງຄັ້ງ Some of us, sometimes ເມື່ອພວກເຮົາຈະໄປ ເພາະວ່າການທີ່ When we go to the tomb, ມີຫີນມີຫຍັງອັດປາກອຸໂມງນັ້ນ That in the tomb there's a big stone blocking it. ຜູ້ຍິງໃນສະໄໝນັ້ນກໍຄິດວ່າ The lady back then think like this. ເຂົາມີຄວາມທຸກຍາກ. They suffering. ສັບສົນ. And confused. ວ່າໃຜຈະດຶງກ້ອນຫີນອອກ. Who will be roll away the stone for them? ເມື່ອຄິດແນວນັ້ນລະ ພີ່ນ້ອງ When they thought about that, ເຂົາບໍ່ສະບາຍໃຈ. They are really ຄິດຫາທາງອອກຢູ່. And they try to figure out what the way that they can help them move the stone. ເພາະວ່າຜູ້ຍິງ ຄັນເທົ່າຜູ້ຍິງລະບໍ່ມີກຳລັງ ແມ່ນບໍ່? You talk about the lady, a woman doesn't have strength. ຈະກິ້ງກ້ອນຫີນນັ້ນອອກ. That be able to move the stone, big stone, right? ໃນຂະນະທີ່ເຂົາເດີນໄປ They are about to walk into the tomb, walk towards the tomb. ເຂົາບໍ່ໄດ້ໄປດ້ວຍຕົວເປົ່າໆ. They did not go bare hand. ໃນພະຄຳພີບອກວ່າແນວໃດ? What does scripture say? ນ້ຳມັນຫອມ ຫຼືວ່ານ້ຳຫອມທີ່ເຂົາຕຽມໄວ້. They bring ointment and to cure the body. ເພາະວ່າການນຳເອົາ ເພາະວ່າສົບ ຄັນຖ້າວ່າສອງສາມມື້ແລ້ວ ອາດຈະມີກິ່ນມີເໝັນລະ. You talk about the body that been dead for 2, 3 days, there's a sense of smelling, dead smelling. ເພາະໃນເວລານັ້ນ During that time, ໃນຍຸກນັ້ນ On that time, ມັນບໍ່ຄືປັດຈຸບັນ. It's not nowadays. ປັດຈຸບັນມີບ່ອນຕູ້ໃສ່ໃຫ້ມັນບໍ່ Nowadays we have freezer, right, that we can put in the body in so the body doesn't get rot and be smell. ແຕ່ໃນທີ່ນີ້ຫັ້ນ But here, ເຂົາຕຽມທຸກຢ່າງທີ່ເຂົາຕ້ອງການຢາກເອົາໄປ. They prepare all the incense ພົນສົບ that can, you know, embalm the body of Jesus. ເພາະວ່າສຳລັບມະນຸດຄິດແນວໜຶ່ງ. Man thought one thing, ແຕ່ພະເຈົ້າເປັນແນວໜຶ່ງ. But God is different thing, different way. ເຂົາຄິດວິຕົກກັງວົນ. They worry and confused. ແຕ່ສິ່ງທີ່ສຳຄັນຄືຫຍັງ? But the most important thing is what? ເຂົາຈະຕ້ອງໄປ. They have to go. ເມື່ອໄປແລ້ວເປັນແນວໃດ? When they go, what do they see? ຫີນ. They said the tomb was ກິ້ງອອກຈາກປາກ. Open, or the rock from the tomb, cover the tomb is roll out. ດັ່ງນັ້ນໃນຊີວິດຂອງເຮົາກໍຄືກັນ. Same thing to our life too. ບໍ່ຮູ້ຈັກວ່າພີ່ນ້ອງມື້ເຊົ້ານີ້ I don't know what you are thinking this morning. ພີ່ນ້ອງຕື່ນຈັກໂມງ? What time you get up? ຈະຕື່ນແຕ່ເຊົ້າຕຽມຕົວແລ້ວບໍ່? Do you get up early and prepare yourself ທີ່ຈະມາທີ່ນີ້? to come here? Yes. That's fine, huh? ດັ່ງນັ້ນ ເພາະວ່າເຮົາມາທີ່ນີ້ ເຮົາບໍ່ໄດ້ມາຕົວເປົ່າ. We came here, we did not come for bare hand, come bare hand. ເຮົາຕຽມໃນສິ່ງທີ່ເຮົາຄວນຕຽມ. We prepare what we can prepare. ພະເຈົ້າຢາກໃຫ້ເຮົາຕຽມຈິດໃຈ. God want us to prepare our heart. ເມື່ອຈິດໃຈເຮົາມີຄວາມທຸກຍາກລຳບາກ, When our heart is suffering, ພະເຈົ້າໄດ້ກິ້ງສິ່ງເຫຼົ່ານັ້ນອອກ. God will roll away those things. ຂີ້ຫີນ ຫຼືວ່າກ້ອນຫີນນັ້ນ ບໍ່ສາມາດທີ່ຈະເອົາພະເຢຊູຢູ່ໃນຫັ້ນໄດ້. The heart that is hardened, that cannot keep Jesus in there. ດັ່ງນັ້ນ ບັນຫາຂອງເຮົາທຸກຢ່າງ ຈະນ້ອຍ ຈະໜັກ ຈະໜາ, No matter how heavy is our burden or problem, ຄັນເຮົາຕັ້ງໃຈທີ່ຢາກຈະມາຫາພະເຢຊູ, if we are willing, truly willing to come and worship God, ພະເຈົ້າເອົາອອກໄດ້. God can help us. ຄືໃນພະຄຳພີໄດ້ຊົງກ່າວໄວ້ວ່າ, In the scripture we said, ບັນດາຜູ້ທີ່ເຮັດການໜັກໜ່ວງ ແລະ ແບກພາລະໜັກ, All who's carry burden and heavy, come to me. ເຮົາຈະໃຫ້ພວກທ່ານເຊົາເມື່ອຍ. I will give you rest. ດັ່ງນັ້ນພີ່ນ້ອງ, ບັນຫາຂອງເຮົາຈະໜັກຈະໜາ, Our problem, no matter how big or how small and how heavy and how light it is, ພະເຈົ້າເອົາອອກຈາກເຮົາໄດ້. God can take it away from us. ນີ້ຄືຫຼັກຖານທີໜຶ່ງ. This is the first proof. ສອງຄືຫຍັງ? What is the second proof? ທູດສະຫວັນ. The angel. ມີຫຍັງແດ່ທີ່ສຳຄັນ? What is important here? ເພາະວ່າເລື່ອງທູດສະຫວັນເຮົາເຫັນໃນ Talk about the angel, we see that, right? ບໍ່ແມ່ນນ້ອຍຕົນນ້ອຍອົງ, ມີຫຼາຍໆໃນພະຄຳພີບອກ. It doesn't mean one or two angel, there's a lot in the Bible talk about, right? ເພາະເຮົາແຕ່ລະຄົນກໍມີທູດຂອງພະເຈົ້າ. Each one of us have the angel, guardian angel, they call it. ດັ່ງນັ້ນໃນພະຄຳໃນຕອນນີ້ໄດ້ບອກເຮົາ, In here, the scripture here said, ເພາະວ່າທູດສະຫວັນເປັນຜູ້ທີ່ຈະ ພະເຈົ້າສົ່ງມາ. The angel is the one that God prepared and sent. ພວກເຂົາເຫັນ, They see that. ພວກພະເຈົ້າສາມາດທີ່ຈະໃຫ້ເຮົາເຫັນເປັນຕົວຕົນໄດ້. God allowed to see the angel in person. ແຕ່ເຮົາຈະເຫັນພະເຈົ້ານັ້ນເຫັນບໍ່ໄດ້. But we cannot see God. ຄືພວກຂ້າໄດ້ສອນຢູ່ໃນ Sunday School ເມື່ອເຊົ້ານີ້. Like my teaching this morning in Sunday school. ເມື່ອໃດເຮົາຕາຍ ເຮົາຈຶ່ງເຫັນພະເຈົ້າ. When we die, we will see Jesus, right? ຄັນເມື່ອເຮົາຍັງມີຊີວິດ ມີເນື້ອໜັງບາບຢູ່ນີ້ນະ, When we are alive in the physically body, ເຮົາບໍ່ສາມາດທີ່ຈະເຫັນພະເຈົ້າ. We cannot see God. ແຕ່ເຮົາໄດ້ຍິນສຽງພະເຈົ້າ. But we can hear God. ເພາະພະເຈົ້າຂອງພວກເຮົາພະຊົນຢູ່. Because our God is living God. ພະເຈົ້າຂອງພວກເຮົາເຄື່ອນໄຫວຢູ່ໃນພວກເຮົາ. Our God is the one that move among us. ພະເຈົ້າຂອງພວກເຮົາຢູ່ທ່າມກາງພວກເຮົາໃນເວລານີ້. The God is living among us. ເວົ້າກັບພວກເຮົາ. That talk to us now. ບອກເຮົາຢູ່. Tell us. ສຳແດງໃຫ້ເຮົາໄດ້ຍິນສຽງຂອງພະອົງ. Reveal himself, let us hear his voice. ເພາະພະອົງພະເຈົ້າ ພະເຢຊູຄຣິດ Because Jesus ບໍ່ໄດ້ຕາຍ. He's not dead. ທູດສະຫວັນບອກວ່າແນວໃດ? Jesus, what does the angel said to the woman? ໃນຂັ້ນຕໍ່ໄປເຮົາຈະໄດ້ເຫັນ. The next step, we will see that. ເມື່ອທູດສະຫວັນກ່າວວ່າ, When the angel have said, ໝູ່ເຈົ້າບໍ່ຈຳບໍ? Don't you remember? ໃນຖ້ອຍຄຳທີ່ພະອົງໄດ້ຊົງກ່າວກັບພວກທ່ານ. His word have told you before. ພະອົງບໍ່ໄດ້ຢູ່ທີ່ນີ້ແລ້ວ. God is not here. ພະອົງຈະໄປ ທີ່ກາລີເລ. He's not here. He's going to Galilee. Galilee. ດັ່ງນັ້ນເຮົາຈະເຫັນໄດ້ວ່າ That's why we know that for sure. ວ່າພະເຢຊູຄຣິດ Jesus ເລື່ອງຈົດຈຳຖ້ອຍຄຳຂອງພະເຈົ້າ To remember his word. ຄັນຖ້າເຮົາຍ້ອນໄປໃນພະຄຳພີເດີມ If you look back to the Old Testament, ພວກທີ່ຈົດຈຳ For those who ພະຄຳຂອງພະເຈົ້າ Remember the God's word, ພວກເຂົາເຮັດແນວໃດ? What do they do? ນອກຈາກສັ່ງສອນລູກຫຼານ ໝູ່ຄູ່ແລ້ວ Besides teaching to your children and your friends, ເພິ່ນບອກວ່າແນວໃດ? What do ໃຫ້ຂຽນໄວ້ທີ່ປະຕູ Write it on your door, ຕູຮົ້ວຂອງທ່ານ Or your gate of your door. ບໍ່ແມ່ນວ່າຈະສອນຢ່າງດຽວ. It's not just teaching the children. ເພິ່ນບອກໃຫ້ ໃນຕອນໜຶ່ງບອກວ່າໃຫ້ຂຽນໄວ້ທີ່ໜ້າຜາກ. Said, in one place it's mentioned about writing on your forehead. ໃນພະຄຳພີໃໝ່ In the New Testament, ເຮົາກໍໄດ້ພົບ We see that ການທີ່ຂຽນ Writing ທີ່ຈະເຮັດໃຫ້ຈົດຈຳພະຄຳຂອງພະເຈົ້າ. To make us memorize the word of God. ດັ່ງນັ້ນພວກຜູ້ຍິງເພິ່ນບອກວ່າ ພວກເຈົ້າມາຊອກຫາຄົນເປັນໃນທ່າມກາງຄົນຕາຍເຮັດຫຍັງ? In here, when the angel spoke to the women, said, "You come looking for the living people among the dead." ເພິ່ນບໍ່ໄດ້ຢູ່ນີ້ແລ້ວ. He's not here anymore. ເພິ່ນເປັນຂຶ້ນມາແລ້ວ. He been risen. ພະອົງສອນວ່າເຮົາຈະຖືກຄົນບາບເອົາເຮົາໄປຕຶງຢູ່ທີ່ໄມ້ກາງເຂນ. Jesus taught that the sinner will crucify me, you know, on the cross. ໃນວັນທີສາມເນີ້ຍ ເຮົາຈະເປັນຄືນມາ. And the third day, I will be resurrected. Raised from the dead. ດັ່ງນັ້ນໃນທີ່ນີ້ເຮັດໃຫ້ເຮົາເຫັນ In here, let us see this. ວ່າພະຄຳຂອງພະເຈົ້າ The word of God, ເຮົາຈະຈົດຈຳໄດ້ແນວໃດ? How can we remember it? ຄືພວກຂ້າເຄີຍໄດ້ບອກກັບພີ່ນ້ອງ Like I tell you many times ແນະນຳພີ່ນ້ອງ And instruct you. ຄັນຖ້າຫາກວ່າຕັ້ງແຕ່ເຮົາເລີ່ມມາໂບດ Since we become coming to church, ຄັນຖ້າເຮົາຈຳຄຳໜຶ່ງໄດ້ If we can remember one word, ພີ່ນ້ອງນັບເບິ່ງວ່າມີຈັກປີແລ້ວເຮົາມາທີ່ນີ້? How many years we come here? ຄັນວ່າ 10 ອາທິດ We talk about 10 weeks. ກໍໄດ້ 10 ຄຳແລ້ວແມ່ນບໍ່? We can remember 10 words, right? ບາງຄົນ 30 ປີ. Some of you might be 30 years. ບາງຄົນ 20 ປີ. Some of you 20 years. ບາງຄົນ 10 ປີ. Some of you 10 years. ບາງຄົນ 5 ປີ. Some of you 5 years. ຄັນ 5 ປີກໍໄດ້ ກໍໄດ້ລະ. 5 years you will get five words, right? ອາທິດລະຄຳເລີຍ. ອາທິດໜຶ່ງມີ 45. Okay. One word a week. ດັ່ງນັ້ນ ພະຄຳຂອງພະເຈົ້າບອກວ່າ ເຮົາຈົດຈຳພະຄຳຂອງພະເຈົ້າ, ພະເຈົ້າບອກວ່າ ຂຽນບໍ່ແມ່ນແຜ່ນຫີນ. It said, in order for us to remember God's word, it's not written on the rock. ຂຽນຢູ່ໃນຫົວໃຈ. It said, written in your heart. ຂຽນບໍ່ແມ່ນຂຽນດ້ວຍນ້ຳເບິກ. Writing is not from the pen, ດ້ວຍພະວິນຍານບໍລິສຸດຂອງ But by the Holy Spirit of God. ດັ່ງນັ້ນ ພວກຍິງທັງຫຼາຍ That's why all those ladies, ເຂົາຢາກເຫັນ They want to see, ເຂົາຢາກເຂົ້າໃຈ They want to understand ວ່າສິ່ງທີ່ພະເຈົ້າໄດ້ເຮັດ The thing that God did for them. ແລ້ວເຮົາມາເບິ່ງອີກໃນໄລຍະໜຶ່ງ We come and see it again. ໃນພະຄຳທີ່ກ່າວໄວ້ That scripture been mentioned. ນີ້ຄືເປັນຈຸດທີ່ສຳຄັນ. This is the most important point right here. ໃນການລາຍງານຂອງພວກເຂົາ. Their report. ດັ່ງນັ້ນເມື່ອເຫັນເຫດການ So now they have seen all this event. ຄືພີ່ນ້ອງ Like ຕົວຢ່າງ For you, for example, ເພາະພວກເຂົາເຫັນເຫດການຫຼາຍຢ່າງ. They see events, many events. ເຂົາເຫັນກ້ອນຫີນ They see the stone have been removed from the tomb. ເຂົາໄດ້ເຫັນພວກທູດສະຫວັນ. They have seen the angel. ພວກເຂົາໄດ້ຍິນ They have heard the voice. ເມື່ອເຂົາເຫັນ ເຂົາໄດ້ຍິນສິ່ງເຫຼົ່ານັ້ນ When they see and heard all those things, ຄືສິ່ງທີ່ສຳຄັນທີ່ສຸດ The most important thing is ເຂົາຈະຕ້ອງໄປບອກ They have to go and tell the brothers. ຕາມທີ່ທູດສະຫວັນບອກ According to the angel, ໃຫ້ໄປບອກພີ່ນ້ອງຂອງເຮົາ Go tell your brothers and sisters. ພວກຜູ້ຍິງເຮັດອັນໃດ? What did the women do? ເຂົາເຮັດຕາມ. They follow what the angel said. ດັ່ງນັ້ນເຮົາໄດ້ຍິນໄດ້ຟັງ. Now we have seen and heard. ກໍເຊັ່ນດຽວກັນ. Same thing. ເຮົາຈະໄປບອກພີ່ນ້ອງຂອງເຮົາ. We need to go tell our brother and sister. ເຖິງຈະເຂົາບໍ່ເຊື່ອກໍຢ່າ. Even though they don't believe. ພໍພວກຍິງໄປບອກເປັນແນວໃດ? When the women go tell them, what do they do? ເຂົາວ່າ ເຂົາຄິດວ່າພວກທີ່ເຊື່ອຕິດຕາມພະເຢຊູແທ້ໆ Well, they think that all those people that believe and truly believe and follow Christ. ຄວາມເວົ້າຂອງເຂົາ ເຂົາຕອບວ່າເປັນເລື່ອງທີ່ເບົາໆ. And this is about talking about his disciple, and then the language in vain, but speak in vain. ສອນເຮົາຄືແນວໃດ? What does it teach us? ພີ່ນ້ອງຕັດສິນໃຈມາທີ່ນີ້. You decided to come here today? ເຮົາຢາກນຳເອົາເລື່ອງລາວຂອງພະເຈົ້າ. We want to bring the story about God ທີ່ໄປບອກກັບຄົນທັງຫຼາຍ. To go tell many people. ເຈົ້າຈະໂທ ຫຼືເຈົ້າຈະໄປຢາມ. You can call or go visit. ເຈົ້າຈະອະທິຖານ. Or pray for. ເພາະພະເຈົ້າຂອງພວກເຮົາຍັງມີຊີວິດຢູ່. Because our God is alive. ພະເຈົ້າຂອງພວກເຮົາເປັນຫ່ວງໃຍເຮົາ. God cares about us. ພະເຈົ້າຢາກໃຫ້ເຮົາມີໄຊຊະນະເໝືອນກັບພະອົງ. God wants us to have victory like Him. ພະອົງຕໍ່ສູ້ເພື່ອພວກເຮົາ. He fought for us. ພະອົງເປັນທະນາຍຄວາມ. He's our lawyer. ໃນພະຄຳຕອນໜຶ່ງໄດ້ບອກວ່າ Another scripture mentions said this. ບໍ່ແມ່ນເຮົາວ່າເຮົາສຳເລັດແລ້ວ. It's not that I'm complete. ແຕ່ພະເຢຊູກ່າວວ່າແນວໃດ? What does Jesus say? ຜູ້ຂຽນໃນພະຄຳພີກ່າວວ່າແນວໃດ? The author of the Bible. ພະອົງຕໍ່ສູ້ເພື່ອຈະເອົາພວກເຮົາ He fought so that way he can take us ເປັນຂອງພະອົງ. To be his. ພະອົງບໍ່ຢາກໃຫ້ພວກເຮົາເສຍໃນສາຍຕາ ຈາກສາຍຕາຂອງພະເຈົ້າ. God doesn't want us to be out of his sight, lose out of his sight. ເພາະພະອົງໃຫ້ຊີວິດເຮົາ. God give us life. ພະອົງກໍຢາກໄດ້ເຮົາມາຢູ່ເປັນຂອງພະອົງ. God want us to have life in him. ດັ່ງນັ້ນພະອົງຈຶ່ງຍອມເຈັບ. That's why he willing to suffer. ຍອມປວດ. Willing to be pain. ຍອມທີ່ໃຫ້ເຂົາບຸກເຂົາຕີ. Willing to allow people to ຍອມທີ່ໃຫ້ເຂົາຂ້າ. Allow the people to kill him. ເພາະເປັນຫ່ວງພວກເຮົາ. Because he cares about us. ຮັກພວກເຮົາ. Love us. ດັ່ງນັ້ນພະເຈົ້າຂອງພວກເຮົາຍັງມີຊີວິດຢູ່. That's why our God is still alive. ພະເຈົ້າບໍ່ລືມລູກຂອງພະອົງ. God never forsake his children. ພະເຈົ້າປ້ອງກັນພວກເຮົາ. God protect his children. ຖ້າເຮົາເຊື່ອແລະວາງໃຈໃນພະເຈົ້າ. If we believe and trust in him. ໃນວັນນີ້. Today. ພີ່ນ້ອງເຊື່ອບໍ່? Do you believe ວ່າພະເຈົ້າຂອງພວກເຮົາຍັງມີຊີວິດຢູ່? That our God is still alive? Yes. ພະເຈົ້າຂອງພວກເຮົາຍັງພະຊົນຢູ່. Our God is living. Amen. ໃນອະດີດ, ປັດຈຸບັນ ແລະ ຕະຫຼອດໄປ. From the past, present, and the future. ນີ້ຄືພະຄຳຂອງພະເຈົ້າ. This is God's word. ຂໍພະເຈົ້າຊົງອວຍພອນ. May God bless you. ໃຫ້ທຸກຄົນໄດ້ຢືນຂຶ້ນ. Let us stand up. ສາທຸການແດ່ພະບິດາເຈົ້າ, ກາບຂອບພະຄຸນພະອົງ ຜູ້ຊົງເປັນພະເຈົ້າ, ຜູ້ທີ່ພະຊົນຢູ່, ຜູ້ທີ່ຍັງມີຊີວິດຢູ່. ເມື່ອພະອົງຍັງມີຊີວິດຢູ່, ພວກຂ້ານ້ອຍກໍຍັງມີຊີວິດຢູ່. ປັດຈຸບັນ ແລະ ອະນາຄົດ. ພະບິດາເຈົ້າຂ້າ, ຂອບຄຸນພະອົງເຈົ້າ ທີ່ພະອົງໄດ້ຊົງສະຫຼະພະກາຍ, ສະຫຼະຊີວິດຂອງພະອົງ ເພື່ອພວກຂ້ານ້ອຍທັງຫຼາຍເປັນຂອງພະອົງເຈົ້ານັ້ນ. ຂອບຄຸນພະອົງເຈົ້າ. ພະບິດາເຈົ້າ, ຂໍໃຫ້ພີ່ນ້ອງໄດ້ຮັບເອົາພະຄຳຂອງພະອົງ, ໄດ້ຮັບເອົາພະອົງເຈົ້າ, ເຊື່ອ ແລະ ວາງໃຈ ເພື່ອເຂົາຈະໄດ້ມີຊີວິດຢູ່. ເຖິງຈະຢູ່ໃນໂລກນີ້ກໍຢູ່ເພື່ອພະອົງເຈົ້າ, ເຖິງຈະຕາຍໄປກໍໄດ້ໄປຢູ່ກັບພະອົງເຈົ້າ, ເພາະພະອົງເຈົ້າບໍ່ຢາກໃຫ້ມະນຸດຄົນໃດຄົນໜຶ່ງທີ່ສູນເສຍໄປ. ພະອົງຢາກໃຫ້ທຸກຄົນໄດ້ຢູ່ກັບພະອົງ. ພະອົງໄດ້ຊົງສັນຍາໄວ້ວ່າ ເຮົາເປັນຢ່າງໃດ ພວກທ່ານກໍຈະເປັນຢ່າງນັ້ນ. ພະບິດາເຈົ້າຂ້າ, ຂໍສັນລະເສີນ ແລະ ຂໍຂອບພະຄຸນພະອົງ ດ້ວຍລິດອຳນາດແຫ່ງພະວິນຍານບໍລິສຸດຂອງພະອົງ ໃນພະນາມພະມະເຢຊູຄຣິດເຈົ້າ. ໃຫ້ທຸກຄົນໄດ້ເວົ້າອາເມນ. ອາເມນ. ຂໍພະເຈົ້າຊົງອວຍພອນ. God bless you. ໂອເຄ ເຮົາມາຮ້ອງເພງສຸດທ້າຍ ກ່ອນເຮົາຈະເລີກລາ. ເພງນີ້ຊື່ວ່າ ຂ້າວາງໃຈໃນຄວາມຮັກຂອງພະອົງເນາະ. ພະເຈົ້າຮັກເຮົາທຸກໆຄົນ, ຢາກໃຫ້ເຮົາເຊື່ອ ແລະ ຕາມພະອົງໄປເນາະ. ຂໍໃຫ້ເຮົາຮ່ວມໃຈກັນເນາະ. Heavenly Father, Lord, we just wanna thank you for today. Thank you for your resurrection, that we celebrate your resurrection, that you bring victory over the death, victory over sin, victory over Satan. And Father, Lord, as today, as we have fellowship, we celebrate your resurrection, that you're still alive among us. We thank you for your word through your servant today, Lord, that taught us that you alive. There's a proof. There's a proof to the woman, to the angel. And Father, thank you so much for that, the witness, all those that show that you're still alive. And we thank you, Lord, and pray that you continue to be with us, be with your follower, and be with your children, that you said you will not forsake them, and you love them, and you care for them. Protect them, Lord, throughout the week, throughout how they live their life. And also thank you, Lord, for all this day until we meet again next week, Lord, and pray you continue to bless them. And also thank you for the fellowship we're gonna have together today, and bless the food, and bless the hand that made it. Give them blessing many times. Open heaven and pour the blessing upon them, their family, that all the food we eat be cleansed by you and not to be harmful, but nourishing our body to a healthy body, Lord. We thank you again for today and pray in Jesus' name I pray. Amen. Amen.